ບາຍດີພີ່ນ້ອງ ກັບທັກທາຍສະບາຍດີ ສະຫວັດດີ FC ສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສຸກຄົນຍິນດີພີ່ນ້ອງ. ສະບາຍດີນ້ອງຫຼານ. ຫຼັງຈາກເຮົາມາມື້ວານນີ້ເນາະພີ່ນ້ອງ ເຮົາກັບບໍ່ໄດ້ເນາະ ເພາະວ່ານັ່ງກິນໄປກິນມາເມົາພີ່ນ້ອງ ກໍເລີຍນອນຢູ່ບ້ານບ່າວນ້ອຍພີ່ນ້ອງເອີຍ ມື້ຄືນນີ້. ສ່ວນບ່າວເອ ນ້ອງເປາະເພິ່ນກໍກັບເດີທຸກຄົນ. ຕື່ນເຊົ້າມາກໍເລີຍຊິກັບ ນອນຢູ່ນີ້ແຫຼະ. ມື້ຄືນນີ້ມີບ່າວສຸກ ບ່າວນ້ອຍ ແລ້ວກໍນ້ອງອັນ. ໄປພີ່ນ້ອງ ບ່າວສຸກຊິເມືອຫາແພັກຂອງເນາະ ຊິແພັກຂອງຝາກໄປກຸງເທບ ກຸງໄທກ່ອນພີ່ນ້ອງເອີຍ. ພໍດີຕື່ນເຊົ້າມາ ອ້າຍດອນເພິ່ນກໍມາ. ມື້ວານນີ້ເຮົາບໍ່ໄດ້ລັກໄກ່ອ້າຍດອນເດີພີ່ນ້ອງ ແຄ່ເຮົາບໍ່ໄດ້ຖ່າຍຄລິບຕອນອ້າຍດອນມາຊື່ໆ. ເຮົາໃສ່ຊື່ຄລິບວ່າ ອັນນັ້ນ ມາລັກໄກ່ບ່າວດອນກິນພີ່ນ້ອງ. ບາງຄົນເພິ່ນກໍຊິວ່າ ເອົ້າ ຄືມາລັກໄກ່ອ້າຍດອນກິນ ເພາະຊິວ່າບໍ່ມີຄົນເບິ່ງຄົນຫຍັງບໍ. ກໍຄືເຮົາອອກມານັ້ນ ເຮົາກໍພໍ້ກັນກັບອ້າຍເລີຍແຫຼະພີ່ນ້ອງ ກໍເລີຍວ່າຢາກກິນຕົ້ມໄກ່ ອ້າຍກໍໄປຈັບໄກ່ມາໃຫ້ ເພາະວ່າອ້າຍດອນນັ້ນລາວລ້ຽງໄກ່ຫຼາຍພີ່ນ້ອງ ມາແຕ່ລະເທື່ອລາວກໍຈັບໄກ່ຈັບເປັດຈັບຫຍັງເປັນເລື່ອງທຳມະດາປົກກະຕິແຫຼະເນາະພີ່ນ້ອງ. ບາງຄົນເພິ່ນກໍຊິວ່າ ເອົ້າ ເຮົາຄືມາລັກຂອງອ້າຍກິນ. ໄປ ກັບບ້ານພີ່ນ້ອງ. ທຳອິດວ່າຊິເມືອ ໃນແຜນວ່າຊິເດິກໆຊິເມືອ ບໍ່ໄດ້ເມືອສຳລັບເນາະ ເມົາແລ້ວກໍພາກັນນອນຊະ. ໄປ ດຽວເມືອແພັກຂອງພີ່ນ້ອງ ແພັກເສື້ອ ເພາະວ່າມື້ນີ້ເອື້ອຍບ່າວສຸກຊິໄປຊ່ອງເມັກພີ່ນ້ອງ ບ່າວສຸກເລີຍຊິຝາກໄປນຳຊະ ບໍ່ຖ້າຕອນມື້ບ່າວສຸກໄປຫຼອກ. ມື້ບ່າວສຸກໄປມັນຈັ່ງຊິໄດ້ຖືຂອງ ຖືຂອງຂ້າມໄປຝາກ ອັນ ໝູ່ໆອ້າຍໆເນາະ ຢູ່ທາງອຸບົນລາຊະທານີ ພໍໄດ້ຫິ້ວຂອງບໍ່ໜັກແດ່ ອັນໄດ້ຝາກເສື້ອໄປແລ້ວ. ຮອດບ້ານແລ້ວພີ່ນ້ອງ. ບ້ານບ່າວສຸກກັບອັນນັ້ນກະໄກກັນເຕີບເລີຍເດີ ເປັນ 10 ກິໂລພຸ້ນນະ. ເອົາລົດ ໂອ້ຍ ມື້ນີ້ເຈີເຮືອນລຸງພັນ ຈອດໄວ້ນີ້ ຕ້ອງລັດ ຖືເບິ່ງ. ໜ້າບອກເອົາລົດຈອດໄວ້ ເອົາໄປສ່ອງໜຶ່ງ. ບໍ່ໄດ້ເອົາຂ້າມ ຂ້ອຍເອົາເຮືອມາເອງ. ບໍ່ໄດ້ເອົາຂ້າມເນາະ ມັນເສຍນີ້ ຂາຜູ້ໃດຊັ້ນ. ທຳອິດວ່າຊິມາກອກແຕ່ມື້ວານ ມາແປັກແຕ່ມື້ວານນີ້ພຸ້ນນະ. ມີຢູ່ພີ່ນ້ອງ ແປັກໄປບໍ່ໄດ້ເນາະ ຂອງສ່ວນຕົວຂອງເພິ່ນເດ້. ໄປ ລັອກເລີຍນະລົດເນາະ. ບໍ່ລົມເຮົາບໍ່ໄດ້ ໄປ ລົງໄປແກະເຮືອກ່ອນ. ລົມຢູ່ບັດນີ້ເນາະ ມາລັດໂຕນ້ອຍໆຍັງລົມ ກາຍວ່າ ປົດເກີບແລ້ວກູ. ບໍ່ ນຳກັນຢູ່ນີ້ກໍໄດ້. ເຂົ້າ ລົມກໍຊິເປັນຫຍັງ ປົດເກີບຫັ້ນມຶງຫາ. ປົດເກີບ ປົດເກີບມັນຊິໄປໄດ້. ໄປ ໄປ ໄປ. ອັນນີ້ຖ່ານບໍ່ທັນແຫ້ງເນາະພີ່ນ້ອງ ເຮົາມາຈອດໄວ້ຢູ່ບ່ອນນີ້ ເພາະວ່າເບິ່ງນັ້ນເປັນທ່າແລ່ນທ່ຽວ ເຮົາຕ້ອງປະໄວ້ໃຫ້ເຮືອທ່ຽວແລ່ນ. ນີ້ ອີ່ຫຍັງຄືກົບແດ່ ຍ່າງລົງມາເປັນ. ໃສ່ວິຊາຕົວເບົາ. ໂອ້ ວິຊາຕົວເບົາເນາະ. ເບົາຄັກ ເພາະມັນບໍ່ມີນ້ຳໜັກ ຢຽບຂີ້ຕົມແລ້ວໆ ຈົນມັນບໍ່ເລະລົງ. ໂອ້ ບໍ່ເລະດີເນາະ ບໍ່ປຽກດີ. ເກັ່ງເວີຍ. ຕອນໄປວັງວຽງນີ້ ຈັກໝໍໂຊລັດ ຈັກອ້າຍໝໍຊິໄດ້ໄປນຳບ່າວສຸກພີ່ນ້ອງ. ຖ້າເບິ່ງຜູ້ໃດຊິເຄຍກັນ ເຄຍກັນກັບພໍ່ເພິ່ນໄດ້. ຮອດແລ້ວພີ່ນ້ອງ. ງັບຫາງຈັກເຂົ້າໂລດ ດຶງເຂົ້າ. ງັບແລ້ວກໍເອົານີ້ງຸ້ມໄວ້. ອັນນີ້ເຮົາຕີມ້ຽນເຮືອເນາະພີ່ນ້ອງ ເຮົາຈະພັບໄວ້ ວ່າຢ້ານເຮືອລຳອື່ນມາຕຳ. ປາຈັກໄວ້ຈັ່ງຊີ້ບໍ່ເສຍເລີຍພີ່ນ້ອງ ບ້ານບ່າວສຸກ ບໍ່ມີປະຫວັດແບບວ່າຈັກເສຍຈາກເຮືອຈັກເທື່ອ. ເພາະວ່າບ້ານບ່າວສຸກມັນແບບວ່າ ຊິວ່າຈັ່ງໃດ ມັນບໍ່ມີໂອກາດຊິລັກຫັ້ນນະ ລັກກໍມັນກໍຈັກຊິເອົາໄປໃສ ທາງໃດດີ. ຍາກນະ ຄົນຫຼາຍ ລັກຍາກເນາະ. ຊິໂຈມຈັກແລ່ນກໍບໍ່ມີທາງລົດມາເນາະ ຊິໂຈມຈັກ ລັກເອົາຈັກແລ້ວກໍໃສ່ລົດຫັ້ນນະ ກໍບໍ່ມີທາງລົດຂ້າມມາອີກຫັ້ນລະເນາະ ເລີຍລັກຍາກ. ດຶງຂຶ້ນ ດຶງຈົນຈ້ຳເບິ່ງຫັ້ນລັດ ຊິໂດດອອກນີ້. ທາງເຮືອນ້ອຍດີກວ່າ. ໝູ່ບ້ານເຮົາງຽບມາກ. ນີ້ຕອນເຊົ້າແລ້ວນີ້ ຕອນສວຍໜ້ອຍໜຶ່ງເນາະ 7 ໂມງປາຍ. ສາວຕິບກໍໄມ່ຢູ່. ເຖິງບ້ານແລ້ວ. ໂອ້ຍ ມາສ່ຳນີ້ກໍກອດເນາະເຮີ້ຍ. ໄປຫາແພັກຂອງໄປ ສົ່ງຂອງໄປໄທໄປ. ນີ້ດຽວຊິໄປອັນນັ້ນບໍ່ ຊ່ອງເມັກ ເອົາຂອງໄປຝາກພຸ້ນນະເດີ. ໂອ້ໂຫ ໂອ້ຍ ໄປມື້ດຽວ. ແມ່ຂ້ອຍຊິໄປທາງ ແມ່ຂ້ອຍຊິໄປຊ່ອງເມັກ ແມ່ຂ້ອຍຊິໄປນອນກັບແມ່ຄິງໜຶ່ງມື້. ເຈົ້າຊິໄປນອນນຳແມ່ຄິງໜຶ່ງມື້ ມື້ນີ້ຫະ? ໂອ້ ໄປມັກນອນກັບແມ່ຄິງໜຶ່ງມື້ ທີ່ຈະໄປ ໄປແພັກຂອງຊ່ອຍບ່າວ. ນີ້ໄປໃສມາ? ມັນຈັກຢູ່ໃສ. ພີ່ນ້ອງ ເຮົາຊິມາແພັກເສື້ອຜ້າເນາະ ຝາກໄປຝັ່ງໄທ. ທຳອິດບ່າວສຸກກໍວ່າຊິເອົາໄປຝາກເອງຫັ້ນແຫຼະ. ມື້ນີ້ເອື້ອຍໂທມາວ່າເພິ່ນຊິໄປຊ່ອງເມັກ ກໍເລີຍວ່າຊິຝາກເອື້ອຍໄປຊະ. ມື້ບ່າວສຸກໄປຈັ່ງຊິໄດ້ຖືຂອງຫຼາຍ ເພາະວ່າບ່າວສຸກຢາກຊື້ຂອງໄປຝາກ ອັນນັ້ນ ອ້າຍນ້ອງທາງອຸບົນເນາະພີ່ນ້ອງ ຝາກຕິດຕໍ່ພີ່ອັນ. ຈັກຊິຊື້ອີ່ຫຍັງແດ່ແຫຼະ ບໍ່ໄດ້ໄປດົນແລ້ວພີ່ນ້ອງ. ໄປຂອງຝາກເພິ່ນກະ ເພິ່ນໄປແຕ່ລະເທື່ອກະບ່າວສຸກຊື້ອັນຫອຍຫອມ ຫອຍຫອມ ແລ້ວກະເບຍລາວ. ບາງຄົນເພິ່ນສູບບຸຫຼີ່ ຫຼືວ່າສູບຢາສູບເນາະ ເຮົາກໍຊື້ໄປຝາກເພິ່ນຈັ່ງຊີ້ນະ ຈຸດໜຶ່ງ ຈຸດໜຶ່ງ ຫຼືວ່າອັນນັ້ນໜຶ່ງຫັ້ນນະ ຝັ່ງໃຕ້ເພິ່ນເອີ້ນຫຍັງລືມລະ. ເພາະວ່າມັນມີກຳນົດຂ້າມດ່ານເນາະພີ່ນ້ອງ ຄົນໜຶ່ງໄດ້ອັນດຽວ ກັບເບຍຫົກກະປ໋ອງຕໍ່ຄົນໜຶ່ງ. ທີ່ຮ້ານນັ້ນກະເອົາໄປບໍ່ໄດ້. ນີ້ ກໍຊິແພັກໄວ້ແຕ່ບ້ານນີ້ແລ້ວ ບ້ານນີ້ກໍໄດ້ກິນຫຼາຍໂພດ ກໍໄດ້ນອນຢູ່ນາ. ຕື່ນເຊົ້າມາກໍເລີຍວ່າມາແພັກຕອນເຊົ້າຊະ. ຄົນລະໂຕໜຶ່ງສອງໂຕກໍມີເນາະພີ່ນ້ອງ ບາງຄົນກໍສາມສີ່ໂຕກໍມີ. ຊື້ຊ່ອຍບ່າວສຸກນະ. ນີ້ທຸກຄົນ ອັນນີ້ຂອງພີ່ນິງເນາະ ເພິ່ນຊື້ຊ່ອຍເຮົາສີ່ໂຕ ສີ່ຕົວເລີຍ. ຂອບຄຸນຫຼາຍໆເດີທີ່ອຸດໜູນບ່າວສຸກ ກຳລັງຊິລະພາກ ສີ່ຕົວ. ຫຼາຍສຸດແລ້ວນີ້ ແລ້ວກໍມີຄົນຊື້ຊ່ອຍຫ້າໂຕນຳກໍມີເນາະພີ່ນ້ອງ. FC ຊື້ບໍ່ຫຼາຍດອກ ຫາກເພິ່ນຊື້ ບາງຄົນເພິ່ນຊື້ໂຕໜຶ່ງ ສອງໂຕ ສາມໂຕ ສີ່ໂຕຈັ່ງຊີ້ນະ. ລວມທັງໝົດທີ່ບ່າວສຸກຈະສົ່ງໄປໄທມີ 12 ທີ່ຢູ່ເນາະ. ສາຍປານໄປເອົາວິກເຟີດໄປ ຢູ່ໃນຫ້ອງບ່າວຫະ ມີບໍ່ແມ່? ບ່າວສຸກຊິລັອກເລີຍບໍ່? ຂ້າມດ່ານເຂົາຕວດ ເຂົາຖາມ ເຂົາຊິບໍ່ຈີກບໍ່ເນາະ? ເສື້ອຈີກເນາະ ໜ້າຈະບໍ່ຍາກດອກພີ່ນ້ອງ ຕາກເສື້ອຊື່ໆ ຫຼາຍເຕີບເລີຍເດີ ທີ່ຢູ່. ໄປເອົາບິກເຟີດມາໃຫ້ບ່າວໄປ ຢູ່ຫ້ອງຫັ້ນ ຍ່າງໄປ ຂຽນນີ້. ທຸກຄົນ ຄ່າສົ່ງບໍ່ຮູ້ເທົ່າໃດເນາະ ກໍໃຫ້ເອື້ອຍ ຝາກເອື້ອຍໄປ ໃຫ້ເອື້ອຍສົ່ງບິນມາ. ສ່ຳນີ້ກໍໜ້າຈະ 50-60 ບາດ ບໍ່ຮອດ 100 ຕິເນາະ ຄ່າສົ່ງ ສ່ຳນີ້ ແຕ່ວ່າຮອດບໍ່ທັນ ໜັກເຕີບ ສີ່ໂຕ. ໂອວິຊັນ ເອົາ ນີ້ໄດ້ເລີຍ ໂອ້ ເຫັນສີອັນນີ້ເລີຍ. ສະບາຍດີພີ່ນ້ອງ ດຽວເຮົາຊິຂຽນໄວ້ພີ່ນ້ອງ ແລ້ວກໍຕິດທີ່ຢູ່ໃສ່ເນາະ. ສີຂຽວ ສີລາຍຕົວນີ້ ແອວອັນນີ້ຂອງພໍ່ວິຊຽນເນາະພີ່ນ້ອງ. ຄືເສື້ອບ່າວອາກອຍ ແມ່ນບໍ່? ແລ້ວເຮົາກໍຊິໃສ່ຕົວສີ ຕົວໃດມັນໜ້ອຍກໍຊິພັບເອົາເນາະພີ່ນ້ອງ ພັບສອງອັນ ພັບສອງຮອບເອົາ. ເອົາພັບ ພັບຂຶ້ນລະ. ເອີ ມັນໜ້ອຍຊິພັບຈັ່ງຊີ້ເນາະພີ່ນ້ອງ ໃຫ້ຄ່າຝາກມັນລົງ. ນີ້ທຸກຄົນ ນີ້ຂອງພໍ່ວິຊຽນເນາະ. ໂອ້ ສີແດງແຂນຍາວກັບສີລາຍຕົວນີ້ ສີລາຍຕົວນີ້ພີ່ນ້ອງ ເພິ່ນເອົາເບີ M. ສີຕົວນີ້ຄົນມັກຫຼາຍເດ້ຕົວນີ້ ນີ້ ເບີ M XL. ຂອງພີ່ໃຊ້ເບີ M ບໍ່ທັນເຫັນເນາະພີ່ນ້ອງ. ດຽວເຮົາແພັກຂອງຄົນອື່ນໄປກ່ອນ ຄັນເສື້ອອັນບໍ່ຄົບບໍ່ຫຍັງກະສົ່ງໄປໃຫ້ລາວຕົວໜຶ່ງ ແລ້ວກະຈັ່ງຄືນເງິນລາວເນາະ ຄັນບໍ່ເຫັນ. ຈັ່ງຊິຖາມຮ້ານອີກທີໜຶ່ງ ອ້າວ ໄປໃສເດເນາະ ແຕ່ວ່າເສື້ອບໍ່ຄົບ. ດຽວຝາກສົ່ງໃຫ້ແມ່ກາຫຼົງກ່ອນຕົວນີ້ ຂອງແມ່ກາຫຼົງ ແມ່ກາຫຼົງກະຊື້ຊ່ອຍ ຂອບຄຸນຫຼາຍໆເດີ. ອັນນີ້ເພິ່ນເອົາເບີ XL ເນາະ ເພິ່ນເອົາເປັນສີນີ້ພີ່ນ້ອງ. ດຽວເຮົາຊິແພັກໃສ່ຖົງເນາະ ໃສ່ກະຖົງໜ້ອຍກ່ອນ ຖົງແບບນີ້ຂ້ອຍເອົາມາ. ຕົວໃດມັນຕົວດຽວ ບ່າວສຸກຊິເອົາໃສ່ຖົງແບບນີ້ເອົາເນາະ. ມັນຈັ່ງຄ່າຝາກຊິຖືກລົງພີ່ນ້ອງ. ຍັດໄປແຕ່ຊິເອົາ ເສື້ອມັນແພັກງ່າຍຢູ່ເນາະພີ່ນ້ອງ. ມັນເປັນຂອງທີ່ແບບວ່າບໍ່ແຕກບໍ່ຫັກຈັ່ງຊີ້ນະ. ອັນນີ້ຂອງແມ່ກາຫຼົງ ນີ້ເປັນອຸດໜູນຊ່ອຍໜຶ່ງຕົວນະຄັບພີ່ນ້ອງ. ໜຶ່ງຕົວຫຼືສອງຕົວເນາະ? ຕົວດຽວມັ້ງ. ເຊັກເບິ່ງກ່ອນ. ບ່າວສຸກແພັກແລ້ວລະເນາະພີ່ນ້ອງ ກະພາດໜ້ອຍໜຶ່ງ ກະຄືມີໄຊ ມີເສື້ອທີ່ບໍ່ພໍໂຕໜຶ່ງເນາະພີ່ນ້ອງ ກະຄືຂອງ ພີ່ບຸນແຈ້ງພີ່ນ້ອງ ເພິ່ນສັ່ງມາ 2XL ສອງໂຕ ແຕ່ວ່າບ່າວສຸກສັ່ງຜະລິດນັ້ນ ບໍ່ມີຂອງເພິ່ນໄຊໜຶ່ງເນາະ ກະໄດ້ໄປແຕ່ໂຕດຽວພີ່ນ້ອງ. ດຽວເຮົາຊິທັກຫາເພິ່ນ ແລ້ວກະໃຫ້ເພິ່ນເອົາເລກບັນຊີໃຫ້ເຮົາເນາະ ເຮົາຊິຄືນເງິນເພິ່ນຫັ້ນນະ ທີ່ເພິ່ນໂອນມາ. ຫຼືບໍ່ກະ ຄັນບ່າວສຸກສັ່ງເຮັດເພີ່ມນີ້ກະຊິທັນຢູ່ບໍ່ເນາະ ເພາະວ່າບ່າວສຸກຊິໄປວັນທີ 27 ຄັນຮ້ານເຂົາເຈົ້າເຮັດເພີ່ມເຮັດທັນກະ ລາງເທື່ອກະຊິເຮັດແຕ່ຝາກໄປໃຫ້ລາວອີກທີຫຼັງ ຫຼືບໍ່ກະຄືນເງິນກະໄດ້ເນາະພີ່ນ້ອງ ມັນຈັ່ງງ່າຍ ຄືນເງິນເພິ່ນ ເພາະວ່າຂາດເຫຼືອໂຕໜຶ່ງ. ສ່ວນຂອງພີ່ໄຊກະ ເຮົາຊິຝາກໄຊ L ໄປໃຫ້ເພິ່ນແທນເນາະພີ່ນ້ອງ ເພາະວ່າໄຊ M ມັນຂາດ ຮ້ານເຂົາເຈົ້າຜະລິດໃຫ້ເຮົາມາ ມັນອັນນັ້ນເນາະ ມັນບໍ່ພໍຫັ້ນນະ ຮ້ານເຂົາເຈົ້າຜະລິດພະ ມາພີ່ ມັນບໍ່ມີໄຊ M ທີ່ເຮົາສັ່ງໄປ ມັນມີໄຊ M ມີສີ່ໂຕ ເຮົາໄດ້ມາແຕ່ສາມໂຕ ເລີຍຝາກ L ໄປໃຫ້ເພິ່ນ ແຕ່ວ່າໜ້າຈະບໍ່ເປັນຫຍັງເນາະ ເພາະວ່າອັນນີ້ດຽວຊິບອກເພິ່ນເນາະ. ມາພີ່ ວັນນີ້ເຮົາກໍຊິມາຕິດທີ່ຢູ່ພີ່ນ້ອງ ນີ້ທີ່ຢູ່ຂອງ ອັນນີ້ຂອງທີມງານ ທີ່ຢູ່ເຮົາກໍຕິດເປັນແນວນີ້ເອົາເນາະ. ເອົາສະກອດໃສມັນບໍ່ມີບໍ່ແມ່? ມາແລກເງິນ ເອີ ແລກເງິນໄດ້ບໍ່? ມັນຊິບໍ່ອັນນີ້ບໍ່? ແລກເງິນບາດບໍ່? ເອີ ມາແລກເງິນຊິ ເອີ ດຽວເຮົາຊິມາຕິດອັນນີ້ໃສ່ເນາະ. ເອົາ ໄດ້ເທບສະກອດສີຂາວມາເລີຍ ອັນນີ້ຕິດໄວ້ ມັນຈັ່ງໄປສົ່ງງ່າຍພີ່ນ້ອງ ເອົາໄປສົ່ງແລ້ວໃຫ້ເຂົາກອກທີ່ຢູ່ຕາມນັ້ນເລີຍ. ອັນນີ້ຄື ຊິເບິດແລ້ວບໍ່? ນ້ຳຫຼາຍເລີຍນະ. ໃສ່ລະ ໂອ້ ບອກ FC ໄປທາງຮັບລະ ໄປທາງຮັບລະຊະ. ພີ່ບຸນແຈ້ງໂທມາ ເສື້ອລາວບໍ່ຄົບເນາະພີ່ນ້ອງ. ດຽວບ່າວສຸກຈັ່ງຊິໂທກັບຕອນອັນນີ້ຊະ. ພີ່ປະດິນ ເອົາ ເສື້ອລາວບໍ່ຄົບ. ຕອນສັ່ງກະຫຼາຍຕາພີ່ນ້ອງເອີຍ ແຈ້ງອັນນັ້ນໄປກະໄດ້. ເບິ່ງ ເບິ່ງລູກເບິ່ງ ມັນຊິຈັບໃຫ້ນະວ່າ ແຕ່ວ່າຈັບໄປຈັບມາສົ່ງໄປທີ່ຢູ່ຜິດວ່າຊັ້ນເນາະ. ອັນໄປທີ່ຢູ່ຜິດກໍບອກບ່າວສຸກແດ່ເດີພີ່ນ້ອງ. ສົ່ງຂອງຄັ້ງທີສອງ. ອັນນີ້ຄືກັນ ເຊັກກ່ອນເດີ ເບິ່ງທີ່ຢູ່ກ່ອນ ຖືກຢູ່ບໍ່ເດ ເບິ່ງທີ່ຢູ່ລາວກ່ອນ ແປັບໜຶ່ງ. ເອີ ນີ້ແຫຼະ ເອົາ ເຮັດແຂນຍາວບໍ່? ເບິ່ງເຕີດໂຕນັ້ນ ເບິ່ງ ເບິ່ງ ແມ່ກາຫຼົງ ໂຕນີ້ຂອງແມ່ກາຫຼົງ ແມ່ກາຫຼົງກໍຊື້ຊ່ອຍໂຕໜຶ່ງ. ອັນນີ້ຂອງພີ່ດຽວ. ນີ້ຂອງພີ່ປຽກ. ໂອ້ ແມ່ນອີ່ຫຼີ ຂ້ອຍ ອັນນີ້ ໂຕນີ້ບໍ່ໄດ້ຟິມຊ້ຳ ດຽວພີ່ສົ່ງໃຫ້ເອົາເດີ. ຢູ່ໂຕນີ້ ຂອງພີ່ບຸນແຈ້ງພີ່ນ້ອງ ຂອງພີ່ບຸນແຈ້ງບໍ່ພໍໂຕໜຶ່ງເດີ ດຽວຊິທັກໄປຄືນເງິນເພິ່ນເດ້. ປະມານສ່ຳນີ້ແຫຼະພີ່ນ້ອງ ແລ້ວແລ້ວເນາະ ມີຂອງຫຼາຍໆຄົນເລີຍ. ຂອບຄຸນຫຼາຍໆເດີທີ່ອຸດໜູນບ່າວສຸກ ແລ້ວກະຂໍອະໄພເດີພີ່ບຸນແຈ້ງທີ່ເສື້ອຂາດເນາະ ໂຕໜຶ່ງໄຊ XL ເອີ ໄຊ 2XXL. ເພິ່ນສັ່ງມາໂຕນີ້ພີ່ນ້ອງ ໂຕນີ້ ສີນີ້ເນາະ ແຕ່ວ່າບ່າວສຸກບໍ່ໄດ້ແຈ້ງຮ້ານເພິ່ນ ຜິດພາດທີ່ບ່າວສຸກເອງເນາະ. ມີໃຜແດ່ ມີແມ່ກາຫຼົງພີ່ນ້ອງໜຶ່ງໂຕ ຂອບຄຸນຫຼາຍໆເດີ ແລ້ວກະອ້າຍບະດິນເນາະພີ່ນ້ອງໜຶ່ງໂຕ ອັນນີ້ແມ່ນບໍ່? ໜ້າຈະແມ່ນລະໂຕນີ້ ອັນນີ້ຂອງເພິ່ນ ເພິ່ນສັ່ງ 2XL ເນາະ ພີ່ນ້ອງ ບ່າວສຸກບໍ່ໄດ້ຜະລິດ 2XL ຊ້ຳ ດຽວຊິໄປຖາມເພິ່ນອີກທີໜຶ່ງ ອັນນີ້ເຮົາຊິສົ່ງໄປໃຫ້ເພິ່ນ ຖ້າເພິ່ນບໍ່ເອົາກໍຈັ່ງວ່າອັນນີ້ເນາະ ແລ້ວກະຂອງພີ່ໄຊເນາະ ຂອບຄຸນຫຼາຍໆເດີ ພີ່ໄຊທາງຮ້ອຍເອັດ ໂຕນີ້ຂອງພໍ່ວິຊຽນເນາະພີ່ນ້ອງ ຂອບຄຸນຫຼາຍໆເດີ ພໍ່ວິຊຽນເພິ່ນຊື້ຊ່ອຍສອງໂຕ ອັນນີ້ຂອງພີ່ປຽກ ພີ່ປຽກໜຶ່ງໂຕ ຂອບຄຸນຫຼາຍໆຄັບຜົມ ອັນນີ້ຂອງພີ່ດຽວເນາະ ຂອບຄຸນຫຼາຍໆຄັບ ອັນນີ້ຂອງພີ່ສັ້ນພີ່ນ້ອງ ພີ່ສັ້ນເພິ່ນຊື້ຊ່ອຍສອງໂຕ ຂອບຄຸນຫຼາຍໆເດີ ອັນນີ້ຂອງພີ່ບຸນແຈ້ງ ຍັງບໍ່ໄດ້ຂຽນທີ່ຢູ່ພີ່ນ້ອງ ໃຫ້ເອື້ອຍເອົາໄປຝາກ ຊິສົ່ງທີ່ຢູ່ໃຫ້ເພິ່ນ ອັນນີ້ຂອງພີ່ນິງພີ່ນ້ອງ ສີ່ໂຕເລີຍ ເພິ່ນຊື້ຊ່ອຍ ຂອບຄຸນຫຼາຍໆເດີ ແລ້ວກໍມີຄົນທີ່ເພິ່ນຊື້ຊ່ອຍ ແຕ່ວ່າເພິ່ນຖ້າມາເອົາຢູ່ບ້ານກໍມີເນາະ ອັນນີ້ຂອງພີ່ພົບພີ່ນ້ອງ ເພິ່ນຊື້ຊ່ອຍສາມໂຕ ຂອບຄຸນຫຼາຍໆ ມີທັງໝົດ 13 ອັນ ອັນນີ້ຂອງພີ່ມອດສອງໂຕເນາະພີ່ນ້ອງ ຂອບຄຸນຫຼາຍໆເດີ ອັນນີ້ຂອງຄຸນຄູກັນເນາະພີ່ນ້ອງ ຄູກັນນີ້ກໍສອງໂຕເນາະ ໂຕນີ້ຂອງພີ່ນິວໂຕໜຶ່ງ ຂອບຄຸນຫຼາຍໆເດີພີ່ນ້ອງເອີຍ ສ່ວນເສື້ອທີ່ເຫຼືອກະຍັງຂອງ FC ແດ່ ແລ້ວກະຂອງໝູ່ແດ່ເນາະ ຂອງໝູ່ທີ່ຊື້ຊ່ອຍກະມີຢູ່ ມີຂອງບ່າວຕີແດ່ ແລ້ວກະຂອງເອື້ອຍຕາ ເອື້ອຍຕາກະຊື້ຊ່ອຍ ແລ້ວກະມີຂອງໃຜອີກແດ່ ຂອງເອື້ອຍນ້ອມແນມນຳ ເອື້ອຍນ້ອມແນມກະຊື້ຊ່ອຍ ຄົບແລ້ວພີ່ນ້ອງ ຂາດໂຕໜຶ່ງ ດຽວຄືນເງິນເພິ່ນ ໃຫ້ເອື້ອຍເອົາໄປສົ່ງ ໄປບ້ານ ແມ່ເຕີບ ຂອບຄຸນຫຼາຍໆເດີ ທີ່ອຸດໜູນບ່າວສຸກເນາະ ຜູ້ໃຫຍ່ທຸກໆຄົນ ແລ້ວກະຂໍອະໄພຫຼາຍໆທີ່ມັນບໍ່ຄົບ ໂຕໜຶ່ງອີກພີ່ນ້ອງເອີຍ ມາເຊັກເບິ່ງວ່າບໍ່ຄົບ ກັບອັນນັ້ນພັດວ່າອັນນີ້ ລືມ ບໍ່ລອບຄອບແດ່ພີ່ນ້ອງເອີຍ ລືມເຊັກເບິ່ງ ແຈລົດຢູ່ພີ້ເດີ ມັນກໍມາພີ້ບໍ່? ໂອ້ ຫິ້ວມານຳເອີຍ ເດ້ ເອົ້າ ສົ່ງທີ່ຢູ່ຕົວນັ້ນໃຫ້ ທຸກຄົນ ດຽວໂທກັບພີ່ເພິ່ນກ່ອນເນາະ. ສ່ວນອັນນີ້ຄືຂອງຄົນທີ່ເພິ່ນຈະມາເອົາຢູ່ບ້ານເອງເນາະພີ່ນ້ອງ ມີຂອງປ້າແຕນກັບລຸງເຜີຍຢູ່ທາງປະເທດແຄນາດາພຸ້ນແຫຼະເນາະພີ່ນ້ອງ ເພິ່ນຊິມາປາຍປີນີ້. ເຮົາຊິມາໃສ່ຖົງໄວ້ ມັນຈັ່ງງ່າຍເນາະ ມັນຈັ່ງບໍ່ລືມ. ແລ້ວກະມີຂອງພີ່ກອນນຳ ພີ່ກອນເພິ່ນວ່າເພິ່ນຊິມາທ່ຽວລາວ ເພິ່ນຈັ່ງຊິເອົາເນາະພີ່ນ້ອງ ສອງຕົວ. ນີ້ຂອງພີ່ບອມທາງສະວິດເຊີແລນພີ່ນ້ອງ ຫ້າຕົວ ແລ້ວກໍຊຸກເອົາໄວ້ໃນຕູ້ເສື້ອຜ້າ ມັນຈັ່ງຊິບໍ່ລືມ. ສ່ວນຕົວນີ້ຄືຕົວທີ່ເຫຼືອຂອງ ຊິມີຂອງໃຜແດ່? ນີ້ຂອງເອື້ອຍຕາ ເອື້ອຍຕາທີ່ໄປຈີນນຳເຮົາ. ອັນນີ້ຂອງບ່າວຕີ ຂອງໃຜອີກເນາະ? ຂອງບ່າວຕີເພິ່ນຍັງໄປໄທຢູ່ເນາະຕອນນີ້. ແລ້ວກໍມີຂອງບອບບີ້ ຂອງບອບບີ້ບັດ ໂອ້ ບັດບ່າວສຸກໄປປາກເຊຈັ່ງຊິເອົາໄປໃຫ້ເພິ່ນເນາະ ຂອງບອບບີ້ໂຕໜຶ່ງ. ແລ້ວກໍສີຂາວ ບັດນີ້ຍັງຂອງໃຜບັດນີ້? ໂອ້ ສະແດງວ່າເຂົາເຈົ້າອັນນີ້ ເຂົາເຈົ້າຜະລິດມາໃຫ້ເຮົາຜິດອັນນີ້ພີ່ນ້ອງເອີຍ ເພາະວ່າສີຂາວມັນບໍ່ມີໄຊ S ໂຕໜຶ່ງເນາະ. ສີຂາວນີ້ຝາກໄປ ບໍ່ມີຂອງໃຜເດ້ ມັນມີໄຊ S ໂຕໜຶ່ງ. ກໍຄືເສື້ອເຮົາຂາດ ກໍເລີຍອັນນີ້. ສ່ວນຊຸມນີ້ເປັນໄຊ S ພີ່ນ້ອງ ບໍ່ມີຂອງໃຜ ກໍຄືບ່າວສຸກຜະລິດມາເຜື່ອໄວ້ໃຫ້ນ້ອງລັດ ນ້ອງນັດເນາະ ຜູ້ໃດຊິໄປທົວນຳເຮົາ ບ່າວສຸກກໍຈະເອົາເສື້ອໄວ້ໃຫ້ໃສ່. ໂຕໜຶ່ງ ຢ່າງລະໂຕ. ເດ້ ໄຊ S ບ່າວສຸກເອົາມາໃສ່. ບ່າວສຸກໃສ່ເສື້ອໄຊ S ໄດ້ເດີພີ່ນ້ອງ. ເບິ່ງແດ່ ມີໄຊຊ້ອນສອງ ງາມເສີຍ. ໃສ່ສີຮັດ ຮັດການ. ແລ້ວພີ່ນ້ອງ ເຈີກັນໃໝ່ຄລິບໜ້າເດີ. ຂອບຄຸນຫຼາຍໆທີ່ອຸດໜູນບ່າວສຸກເດີ. ຂອບຄຸນຫຼາຍໆເດີ. ຂໍໃຫ້ທຸກຄົນຢູ່ດີມີແຮງ ລ່ຳລວຍ ລ່ຳລວຍເບິດທຸກຄົນເດີ. ຂໍອະໄພພີ່ບຸນແຈ້ງຫຼາຍໆເດີ ທີ່ເສື້ອບໍ່ຄົບໜຶ່ງໂຕ. ບ່າວສຸກໂທໄປຫາເພິ່ນແລ້ວ ເພິ່ນວ່າເງິນທີ່ເຫຼືອຫັ້ນເອົາໄປໃຫ້ສາຍປ່ານ ສາຍປ່ານນ້ຳຂີງ ລິງໆ ຊື້ຂະໜົມໃຫ້ຫຼານໆກິນຊະ ເພິ່ນວ່າ. ຂອບຄຸນຫຼາຍໆ. ບ່າວສຸກວ່າຊິໂອນຄືນເພິ່ນແຫຼະເນາະ ແຕ່ວ່າເພິ່ນວ່າ ເອົາໃຫ້ຫຼານໆຊະ ໄປຊື້ຂະໜົມໃຫ້ຫຼານໆກິນ. ຂອບຄຸນຫຼາຍໆເດີ. ໄປ ເຈີກັນໃໝ່ຄລິບໜ້າພີ່ນ້ອງ. ບາຍບາຍ.